ລວຍເດີ ບໍ່ໃຫ້ເຈັບບໍ່ໃຫ້ເປັນເດີ. ໂດຍ ສາທຸເນາະ. ໂດຍ ທາງແມ່ຕູ້ໄປຫາກິນອີກແລ້ວ. ໂດຍ ຈັ່ງແມ່ນດຸແມ່ນໝັ່ນເນາະ ພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ເຊົາເດ້ ພີ່ນ້ອງເອີຍ ຢູ່ເຮືອນບໍ່ໄດ້ເນາະ. ໂດຍ ມີແຕ່ໄປຕະຫຼອດ ພີ່ນ້ອງ. ໂຮງຮຽນກ່ອນເດີ FC ພຸ້ນ ຫົກຊິ້ນຢູ່ນີ້. ໃສ່ຊິ້ນກ່ອນບັດນີ້. ນ້ອງດູດີກໍໄປບໍ່? ໂດຍ ວ່າ ໄປ ປະມັນແຫຼະ ໄປ ກິນເຂົ້າ ໄປ ໄປ ບັດນີ້ໄປໂຮງຮຽນເດີ. ໂດຍ ງານບັດ 5-6 ໂມງເຂົາເປີດ. ເພິ່ນບໍ່ໄດ້ມີຫ້ອງໃຫ້ຢູ່ວ່າຊະ? ບໍ່ຮູ້ ເຊົ່າຫ້ອງຢູ່ຫັ້ນຢູ່ເລີຍ. ແມ່ນບໍ່? ເປັນເດືອນຢູ່ບໍ່ໄດ້ບໍ່? ຈັກແລ້ວຕອນນີ້. ເອົາເນາະ ພີ່ນ້ອງເອີຍ ເປີດພາບ ເປີດຄລິບມາມື້ນີ້ກະຢູ່ທາງບ້ານເຮືອນຂອງສາວຄຳແມ່ຮ້າງລ້ຽງດ່ຽວຄືເກົ່າຄືເດີມເນາະ ພີ່ນ້ອງ. ເຂົ້າມາຢ້ຽມມາຢາມທາງສາວຄຳນ້ອງນ້ອຍເພິ່ນອີກເທື່ອເນາະ ພີ່ນ້ອງເອີຍ. ລະເປັນຈັ່ງໃດທາງນ້ອງເພິ່ນກ້າເວົ້າກ້າຈານຳທາງທີມງານລະບໍ່ ຫຼືຈັ່ງໃດເນາະ ພີ່ນ້ອງ ຫຼືວ່າເພິ່ນເປັນຄົນທີ່ບໍ່ປາກບໍ່ເວົ້າອີ່ຫຼີເນາະ. ດຽວເຮົາເຂົ້າໄປເບິ່ງໄປຖາມນຳກັນເນາະ ພີ່ນ້ອງເອີຍ. ເພາະວ່າມາສອງມື້ແລ້ວ ທາງນ້ອງເພິ່ນບໍ່ປາກບໍ່ເວົ້າ ພີ່ນ້ອງເອີຍ. ມີແຕ່ສະບາຍດີແລ້ວກໍແລ້ວເລີຍເນາະ ງຽບສະໝ້ອຍຢູ່ເນາະ ພີ່ນ້ອງ. ເອົາ ໂອເຄ ສະດຽວໃຫ້ທາງລຸງໜວດເພິ່ນພູດຄຸຍກັນເນາະ ພີ່ນ້ອງ. ດຽວຊິເຂົ້າໄປຫາເນາະ. ໄປ ໄປ ພີ່ນ້ອງເອີຍ ດຽວເຂົ້າໄປຫາທາງສາວຄຳເພິ່ນກັນກ່ອນ ນ້ອງນ້ອຍເນາະ ພີ່ນ້ອງເອີຍ. ໂທ້ ເຮັດຫຍັງເດ້ຢູ່ເນາະ. ສະບາຍດີລະ. ສະບາຍດີ ສະບາຍດີ ນ້ອງດູດີ. ໂອ້ ໄດ້ມາຫຼິ້ນຢູ່ນີ້ບໍ່? ເຈົ້າມາຫຼິ້ນຢູ່ນີ້ບໍ່? ໂດຍ. ມາຫຼິ້ນນຳເອື້ອຍ ຫຼືນຳນ້ອງນີ້? ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງນີ້? ເຈົ້າແຫຼະ ເຈົ້າເປັນເອື້ອຍບໍ່ ຫຼືວ່າຜູ້ນີ້ເປັນນ້ອງ? ເປັນເອື້ອຍ. ອັນທາງນ້ອງ ແລະທາງນ້ອງນ້ອຍນີ້ບໍ່? ເນາະ ທາງນ້ອງນ້ອຍນີ້ເປັນເອື້ອຍຂອງນ້ອງດູດີເນາະ. ໂດຍ. ເປັນເອື້ອຍກັບນ້ອງ ໄປຮຽນຢູ່ຫ້ອງດຽວກັນບໍ່ ຮຽນນະ? ເວລາເຈົ້າຮຽນຢູ່ຫ້ອງດຽວກັນບໍ່ລະ? ບໍ່. ອັນທາງນ້ອງນ້ອຍເພິ່ນນີ້ຮຽນຫ້ອງ ປ.ໃດລະ? ປ.3. ປ.3 ເຈົ້າຮຽນຫ້ອງ ປ.1 ເນາະ. ໂດຍ. ຮຽນຫ້ອງ ປ.1 ຫາຊິເລີກຮຽນມາບໍ່? ໂດຍ. ນ້ອງເພິ່ນເວົ້າຄ່ອຍ ພີ່ນ້ອງເອີຍ ສຽບໄມກັນ. ຢ້ານບໍ່? ເຈົ້າຍັງຢ້ານຢູ່ບໍ່? ເຈົ້າບໍ່ຢ້ານກໍຢ່າເດີ. ໂດຍ. ພາກັນກິນເຂົ້າແລ້ວບໍ່? ເລີກຮຽນມານີ້. ກິນແລ້ວ. ກິນແລ້ວ. ແມ່ນບໍ່? ກິນແລ້ວ. ກິນກັບຫຍັງ? ກິນກັບໜໍ່ໄມ້. ກິນກັບໜໍ່ໄມ້. ທາງແມ່ຕູ້ບໍ່ໄປຫານະ? ກິນໝົກໜໍ່ໄມ້. ໝົກໜໍ່ໄມ້. ອໍ ເຈົ້າກໍມາກິນນຳກັນບໍ່? ໂດຍ. ກິນຢູ່ນຳກັນ. ທາງນ້ອງດູດີເພິ່ນ ມື້ວານນີ້ທາງບໍ່ໄລໄດ້ຖ່າຍນ້ອງເພິ່ນຢູ່ ພີ່ນ້ອງເອີຍ. ເພິ່ນເວົ້າເກັ່ງເນາະ ຂຽນຊື່ຕົວເອງອີ່ຫຍັງກໍໄດ້ເບິດແລ້ວ. ເຈົ້າເດ້ ຈະຂຽນຊື່ຕົວເອງໄດ້ລະບໍ່? ໄດ້. ໄດ້ແລ້ວ. ຂຽນຊື່ລະບ່າວໄດ້ບໍ່? ບ່າວໄດ້ວ່າຊີ້ ຈະຂຽນໄດ້ບໍ່? ຈະຂຽນໄດ້ບໍ່? ເວລາລະບ່າວເວົ້ານີ້ ເຈົ້າເຂົ້າໃຈຢູ່ບໍ່ລະ? ເຈົ້າເຂົ້າໃຈບໍ່? ເຂົ້າໃຈ. ເຂົ້າໃຈເນາະ. ຄິດວ່າທາງອີ່ຫຼ້າເພິ່ນບໍ່ເຂົ້າໃຈ ພີ່ນ້ອງເອີຍ ເພິ່ນບໍ່ຄ່ອຍຕອບຫັ້ນນະ. ແຕ່ນ້ອງດູດີນີ້ ໂອ້ ໄດ້ຫຼຸດໆນີ້ເນາະ. ເຈົ້າກໍມາກິນເຂົ້າຢູ່ນີ້ເນາະ ເຈົ້າກໍເນາະ. ໂດຍ. ໃຊ້ພໍ່ ແລະພໍ່ແມ່ເຈົ້າໄປໃສຊະມື້ນີ້? ບໍ່ຮູ້. ບໍ່ຮູ້. ໂອ້ຍ ແມ່ເຜິ້ງ ພີ່ນ້ອງເອີຍ. ຕັບຂະຕານີ້ຮຽບຮ້ອຍເດ້ນີ້. ໂອ້ຍ ເຈົ້າຢ່າໄປເຮັດຕອດເດີ. ໂອ້ຍ ຮ້ອນເນາະ. ເຈົ້າບໍ່ຮ້ອນບໍ່ ເຈົ້າຢູ່ນີ້? ຮ້ອນ. ຮ້ອນແລ້ວອອກມານອກພີ້ຊະເນາະ. ທາງແມ່ເພິ່ນເຮັດອີ່ສັງເດ້ບັດນີ້ເນາະ? ສະບາຍດີເດີ. ຊິເຮັດຫຍັງນີ້? ຕົ້ມໝີ່. ຕົ້ມໝີ່. ອັນນ່າ ເອົາໄມ້ມາໃຫ້ລາວບ່າວນີ້ລະ. ຕົ້ມໝີ່ກິນເຂົ້າ. ໂດຍ. ບໍ່ມີແນວກິນບໍ່? ໂດຍ. ຍັງບໍ່ມີແນວກິນເນາະ. ພໍດີແລ້ວ ໃສ່ນີ້ ຂ້ອຍຊື້ເຫັດມານີ້ ເອົາໄວ້ແກງເດີ. ໂດຍ. ໂດຍ ໂດຍ. ເຫັດນາງຟ້າ ພີ່ນ້ອງເອີຍ ໄປເລາະຕະຫຼາດມື້ເຊົ້ານີ້ ແມ່ຄ້າເພິ່ນມາ ຊື້ຊ່ອຍແດ່ ຊື້ຊ່ອຍແດ່ວ່າ ກໍເລີຍ ໂອ້ ຄິດໄດ້ ໂອ້ ຊື້ໄປຝາກທາງສາວຄຳເພິ່ນກ່ອນ ພີ່ນ້ອງເອີຍ. ໂດຍ ຂອບໃຈເດີ. ໂດຍ. ສຸຂະພາບແຂງແຮງ. ໂດຍ. ໃຫ້ລ່ຳໃຫ້ລວຍເດີ ບໍ່ໃຫ້ເຈັບບໍ່ໃຫ້ເປັນເດີ. ໂດຍ ສາທຸເນາະ. ໂດຍ. ທາງແມ່ຕູ້ໄປຫາກິນອີກແລ້ວ. ໂດຍ. ຈັ່ງແມ່ນດຸແມ່ນໝັ່ນເນາະ ພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ເຊົາເດ້ ພີ່ນ້ອງເອີຍ ຢູ່ເຮືອນບໍ່ໄດ້ເນາະ. ໂດຍ. ມີແຕ່ໄປຕະຫຼອດ ພີ່ນ້ອງ. ອັນນີ້ບໍ່ໝໍ້ເຮັດຢູ່ ໂດຍ ເຮັດກິນນະ. ຖ້ວຍບ່ວງກໍມີຢູ່ບໍ່? ຖ້ວຍບ່ວງບໍ່ມີບໍ່? ມີສອງສາມໃບ. ມີສອງສາມໃບ. ໂດຍ. ແນວໃສ່ໄອ້ເກືອປາແດກແປ້ງນົວເພິ່ນກະ ກະຕ່າອັນ ກະແຕະເຂົ້າປຸ້ນຕະກີ້ບໍ່? ໂດຍ. ກະແຕະເຂົ້າປຸ້ນເກົ່າ ພີ່ນ້ອງ. ໂດຍ. ໃສ່ໄອ້ຖົງໜຶ່ງກະເຕັມແລ້ວ. ໄອ້ເກືອປາແດກແປ້ງນົວກະປະໄວ້ຢູ່ນີ້ເລີຍບໍ່? ໂດຍ. ໃຊ້ຄົກເດ້ຊະ? ຄົກຢູ່ນອກ ຄົກຊະ ຢູ່ເມືອງ. ອໍ ຄົກຢູ່ນອກພີ້ເນາະ. ໂດຍ. ເອົານ້ຳກ່ອນ. ໂດຍ. ໄປເອົາຢູ່ໃສນ້ຳ? ຢູ່ນີ້. ໄປຕັກເອົາຢູ່ໃສນ້ຳນີ້ນະ? ນ້ຳຕັກຢູ່ຫ້ວຍ. ຢູ່ຫ້ວຍໝ່ອງອາບພຸ້ນ? ໂດຍ. ຕອນແລງພຸ້ນໄດ້ໄປຕັກກັນເນາະ? ໂດຍ. ໂອ້ ຮ້ອນມື້ນີ້ ຄືຝົນຊິຕົກນີ້ມື້ນີ້ ພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນຢູ່ເນາະ. ໂດຍ. ບັງແດດກັນ ພີ່ນ້ອງເອີຍ ເບິ່ງ ບັງແດດໄວ້ກັນໜ້ອຍໜຶ່ງ. ບ່ວງ ບ່ວງ ບັງແດດກັນ ບ່ວງ. ໂດຍ. ມີຄັນດຽວນີ້ ຫວາ ຄັນຂີ້ລ້າຍ ຄັນຂີ້ລ້າຍ. ມີສອງຄັນ ມີສອງຄັນເນາະ. ໂດຍ. ລ້າງກ່ອນນະ. ໂອ້ຍ ຖ້ວຍເປັນຖ້ວຍເປັນບ່ວງອີ່ຫຍັງກໍຍັງບໍ່ມີເນາະ ກະໂຕກອີ່ຫຍັງເນາະ. ໂດຍ. ໂດຍ ຄືວ່າແຫຼະ ທາງໄອ້ສາວຄຳເພິ່ນກໍຫາຊິມາເນາະ ພີ່ນ້ອງ ມາແຕ່ເຮັດວຽກເຮັດງານຢູ່ສະຫວັນ ມີແຕ່ແມ່ຕູ້ເພິ່ນຢູ່ເນາະ. ໂດຍ. ຍັງຈະບໍ່ແມ່ນຂອດໄອ້ ອີ່ຫຍັງຂອດຫຍັງແທ້ນີ້? ບໍ່ມີ ບໍ່ມີຫຍັງ ເລີຍ ຖົງຢາງ ຖົງຢາງ. ຊິຕົ້ມໝີ່ກິນເຂົ້າ ໂດຍ ທ່ຽງ ເຂົ້າທ່ຽງຫຼືເຂົ້າເຊົ້ານີ້? ເຂົ້າທ່ຽງ ເຂົ້າທ່ຽງ ເຂົ້າເຊົ້າ. ເຂົ້າເຊົ້າກິນກັບຫຍັງຊະ ເຂົ້າເຊົ້າ? ກິນກັບອັນນັ້ນ ໝົກໜໍ່ໄມ້ ໝົກໜໍ່ໄມ້. ໂດຍ. ໂອ້ ທາງນ້ອງໄອ້ນ້ອຍເພິ່ນກິນເຂົ້າ ເພິ່ນວ່າກິນຕອນເຊົ້າຫາ ບໍ່ຈັກບໍ່ ທີ່ຖາມວ່າກິນກັບຫຍັງ ກິນກັບໝົກໜໍ່ໄມ້ເພິ່ນ. ຫາກະມາມື້ຢານີ້ ມາແຕ່ໂຮງຮຽນ. ຍັງບໍ່ທັນໄດ້ກິນເຂົ້າ? ກິນແລ້ວເດ້ ເຂົາກິນໝົກໜໍ່ໄມ້ ກິນແລ້ວ ແຕ່ເຈົ້າທັນໄດ້ກິນ. ໂດຍ. ໂດຍ ໂດຍ. ມື້ກີ້ນີ້ທາງລຸງໜວດຊື້ເຂົ້າຊື້ປາກະປ໋ອງຫຍັງມາໃຫ້ເນາະ. ໂດຍ. ຊື້ເຂົ້າກະສອບໜຶ່ງ ທາງລຸງໜວດເພິ່ນກັບພີ່ນ້ອງ. ກັບເຂົ້າ ກິນເຂົ້າທ່ຽງ ພີ່ນ້ອງເອີຍ. ແມ່ນກິນເຂົ້າບ່າຍບໍ່? ເຂົ້າບ່າຍບໍ່? ບ່າຍຈັກໂມງ ບ່າຍແລ້ວນີ້ເນາະ. ໂດຍ. ແຕ່ວ່າຢູ່ພຸ້ນກໍບໍ່ໄດ້ກິນເຂົ້າ. ຍັງຢູ່ໃດ໋ ຍັງທ່ຽງຢູ່ນີ້. ຢູ່ເຮັດວຽກນັ້ນ ກິນເຂົ້າບາງເທື່ອກໍບ່າຍ 2 ບ່າຍ 3. ຄືກັນກັບຊຸຂ້ອຍນີ້ແຫຼະ ບາງເທື່ອນີ້ເຂົ້າເຊົ້ານີ້ເຂົ້າທ່ຽງ. ໂດຍ. ເຂົ້າທ່ຽງເຂົ້າແລງກໍຄືແລ້ວເລີຍ ໂດຍ ນອນເລີຍ ບໍ່ໄດ້ຄ່ອຍ ສ່ວນຫຼາຍບໍ່ໄດ້ກິນເຂົ້າເຊົ້າ. ຮ້ອນອີ່ຫຼີ ໂອ້ ຝົນຊິຕົກແລ້ວມື້ນີ້. ວ່າກໍຈະເຈາະອັນນັ້ນ ກໍຈູດໄຮ່ມັນ. ແມ່ນບໍ່? ເພິ່ນຈູດໄຮ່ບໍ່ມື້ນີ້ນະ? ໂດຍ. ລົມກະດຸກ ບໍ່ມີຮອດລົມ ບໍ່ມີຮອດຫຍັງ ຮ້ອນບຸດໆຢູ່ພີ່ນ້ອງເອີຍ. ເປັນຕາຊິໄດ້ກິນຢູ່ບໍ່ ໄຟກໍວ່າແມ່ນຢູ່. ໄດ້ກິນຢູ່. ເຈົ້າຄືບໍ່ແກງເຫັດຫາຊະ? ເອົາໄວ້ກິນມື້ແລງ. ເອົາໄວ້ກິນມື້ແລງ. ໂດຍ. ໄວ້ກິນມື້ແລງ ຖ້າແມ່ກ່ອນ. ຖ້າແມ່ເນາະ. ໂດຍ. ຖ້າບາງເທື່ອແມ່ເພິ່ນໄປສອນບໍ່ມື້ນີ້ ຫຼືເພິ່ນໄປໃສນະ? ໄປຫາແຍ່ມົດແດງ. ແຍ່ໄຂ່ມົດແດງ. ໂດຍ. ແຍ່ໄຂ່ມົດແດງອອກໄປຂາຍຢູ່ຕະຫຼາດເຊໂປນພຸ້ນບໍ່ບັດນີ້? ໂດຍ. ຍ່າງໄປ? ຍ່າງ. ອໍ ໄກບໍ່ຈາກນີ້ໄປ? ໄກເຕີບຫັ້ນແຫຼະ. ຍ່າງຕາມທາງໃຫຍ່ອັນນີ້ບໍ່? ໂດຍ. ຄັນບໍ່ຍ່າງທາງນີ້ໄປທາງນີ້ກໍໄດ້. ໄປທາງລັດກໍໄດ້. ໂດຍ. ມັນກໍອອກຂົວຫັ້ນເດ້ ມີທາງລັດຫັ້ນເດ້ ມີທາງແວ່ຫັ້ນເດ້. ອອກໝ່ອງຂົວຂ້າມເຊໃນຫັ້ນນະບໍ່? ໂດຍ. ເຮືອນກະເຈົ້າຫຼັງນີ້ຫັ້ນເດ້ ມັນມີທາງແວ່. ໂດຍ ໂດຍ ໂດຍ. ທາງແວ່ນ້ອຍໆ. ໂດຍ ໂດຍ. ສະແດງວ່າເຮົາຍ່າງລັດກໍໄດ້. ຕົ້ນອີ່ຫຍັງເກາະ ໝາກກະບົກຫັ້ນເດ້. ເບື້ອງນີ້ ເບື້ອງຂວາ ເບື້ອງຊ້າຍ ເບື້ອງ. ໂດຍ ໂດຍ ໂດຍ. ກະຍ່າງມາທາງນີ້ ທົ່ງນາ ແລ້ວກະວ່າໄມ່ ໂດຍ. ທາງນີ້ ເພາະວ່າລົດມັນຫຼາຍເດ້. ລົດມັນທ່ຽວໄປທ່ຽວມາ ແລ້ວເຂົາວ່າຍ່າງບາດນີ້. ຫາຍໃຈຜືດລະບາດນີ້ພີ່ນ້ອງ ຫຍັບເຂົ້າຮົ່ມອີກກ່ອນ. ໄຟລຸກແລ້ວແຮງຮ້ອນ. ໄຟລຸກແລ້ວແຮງຮ້ອນແລ້ວເນາະ. ໂດຍ. ກິນບໍ່ຕົ້ມໝີ່ນີ້ລະ? ກິນບໍ່? ກິນນະ. ຄັນມີໝູ່ກະເວົ້າຢູ່. ໂດຍ. ລູກຂ້ອຍນະ. ຄັນບໍ່ມີໝູ່ບໍ່ເວົ້າ. ແຕ່ຢູ່ກັບເຈົ້າກໍຍັງ ເພິ່ນກໍເວົ້າຢູ່ບໍ່? ເພິ່ນກໍແນວນີ້ແຫຼະຕິ? ໂດຍ ກໍແນວນີ້ແຫຼະ. ເພິ່ນຄົນເວົ້າບໍ່ເກັ່ງພີ່ນ້ອງ. ໂດຍ ຄົນເວົ້າບໍ່ເກັ່ງຫັ້ນນະ. ຄັນເຮົາເວົ້າໄປຫຼາຍນີ້ ມີແຕ່ເພິ່ນຊິໄຫ້ຢ່າງດຽວຫັ້ນແຫຼະ ຊາເບິ່ງນີ້ພີ່ນ້ອງ. ຖາມໄປຫຼາຍ ເວົ້າໄປຫຼາຍນີ້ ຄົນເວົ້າຫຼາຍ ລາວກໍບໍ່ໄຫ້ແບບ ບໍ່ກ້າຫັ້ນນະ ບໍ່ປາກ. ເຮົາກໍຖາມກໍຊື່ໆຢູ່ຫັ້ນແຫຼະ ມັນກໍກົ້ມໜ້າຢູ່ຫັ້ນແຫຼະ. ໂດຍ. ມັນບໍ່ ນ້ຳລາຍ. ກິນໄດ້ຢູ່ບໍ່? ໂຈ້ ໃສ່ຫຼາຍໂພດ ໃສ່ອີກ ນ້ຳຫຼາຍກໍເພີ່ມໝີ່ເຂົ້າອີກ. ເຮົາກິນບໍ່ໝົດ. ກິນເຂົ້າບໍ່ຫຼາຍ. ກິນເຂົ້າບໍ່ຫຼາຍ. ໂດຍ ມັນເຄີຍແບບຢູ່ພຸ້ນມັນກິນເຂົ້ານະ. ມື້ເຊົ້ານະກິນເຂົ້າ ບາງ ກໍລືມກິນເຂົ້າ ກໍບໍ່ຈັກ ຂ້ອຍຈົນບອກຂ້ອຍຫິວ. ນັ້ນ ຈົນລືມກິນເຂົ້າເນາະ. ໂດຍ. ຄິດຫຍັງກະເລາະກະເດຍແທ້ ຈົນລືມກິນເຂົ້າກິນນ້ຳ. ຂ້ອຍໄປອະນາໄມໃນຫັ້ນ ໃນເຮືອນຂ້ອຍນະ. ໄປອະນາໄມໝ່ອງໃດນະ? ໝ່ອງເຮືອນເກົ່າຫັ້ນເດ້ ມ້າງອັນໂຕນັ້ນ. ມ້າງນະບໍ່? ໂດຍ ມ້າງສະມັນຊື່ໆ ກໍເລີຍແບບ ແລ້ວນັ້ນກໍໄປຕັກນ້ຳ ມາແຕ່ຕັກນ້ຳ ແລ້ວກໍໄປອາບນ້ຳ ແລ້ວກໍເລີຍແບບ ລືມ. ກໍເລີຍລືມເຮັດວຽກຈົນລືມກິນເຂົ້າ. ຂ້ອຍມາກວດຫຍັງກໍຂີ້ເຖົ້ານີ້ນີ້ເດ້. ນີ້ມັນ ມາແຫຼະ ເຫັນມັນບໍ່ສະອາດຫູສະອາດຕາເດ້. ໂດຍ. ຕ້ອງເກັບມ້ຽນເນາະ. ໂດຍ. ຄືກັນແຫຼະພີ່ນ້ອງເອີຍ ແບບວ່າເຮົາເຄີຍຢູ່ໝ່ອງສະອາດສະອ້ານ ແລ້ວເຮົາມາຢູ່ພີ້ກະ ມັນກະຄືວ່າຂັດເຄືອງຫູເຄືອງຕາຢູ່ເດ້ເນາະ. ໂດຍ. ໝ່ອງໃດມັນຮົກເຮື້ອກະຢາກເກັບຢາກມ້ຽນພີ່ນ້ອງເອີຍ. ຍິ່ງເຮົາລົງໄປໄທຂຶ້ນມານີ້ ໂອ້ຍ ຂຶ້ນມາເຫັນເຮືອນຊານແບບມີໃຍແມງໝອກແມງມຸມນີ້ ຄືວ່າຢູ່ຍາກ ຫາຍໃຈຜືດໄດ໋ພີ່ນ້ອງເອີຍ. ໂດຍ. ຜູ້ເພິ່ນເຄີຍຢູ່ແລ້ວກະເພິ່ນກະຢູ່ໄດ້ ແຕ່ວ່າເຮົາເຄີຍຢູ່ແບບວ່າໝ່ອງມັນສະອາດສະອ້ານ ແລ້ວກະກັບມາ ຄັນເຮົາຢູ່ດົນໆໄປແລ້ວກະເຮົາກະຊິນ. ໂດຍ. ແຕ່ວ່າເຮົານານໆມາທີແລ້ວກະ ມັນກະຢາກເຮັດແຫຼະເນາະ. ໂດຍ. ຊິອອກແລ້ວແຫຼະບາດ ຮ້ອນມືແລ້ວ. ບໍ່ມີແນວຮອງບໍ່? ເອົານີ້ໄດ້ຫໍ່. ເອີ ຫໍ່ດຽວນະ. ຫໍ່ດຽວພໍ. ລູກຂ້ອຍກິນແລ້ວ. ເອີ ຖ້ວຍເຮົາເປື້ອນແລ້ວ. ຖ້ວຍກໍມີຢູ່ສອງໃບສາມໃບ. ໂດຍ. ຕົ້ມໝີ່ ໝາກໝີ່ດິບນີ້ເອົາມາເຮັດຫຍັງອັນນີ້ນະ? ເອົາມາແກງ. ເອົາມາແກງ. ໂດຍ. ເອົາແກງໃສ່ຫຍັງນີ້? ຄັນມີກະດູກກໍອ່ອມໃສ່ກະດູກ ບໍ່ມີກໍແກງແຕ່ ເອົາອ່ອມໃສ່ກະດູກໝູ. ໂດຍ. ກະດູກອ່ອນໝູເນາະ. ໂດຍ. ໄປມາກິນເຂົ້າ. ມັນຊິສຸກ ເອົາໄວ້ໃຫ້ສຸກ ຈັກວ່າກິນແຊບກວ່າຈັກ. ຈັກແຫຼະ. ອີ່ແມ່ລາວເອົາມາ. ເບິ່ງເອົາມ້ຽນຕົວນີ້ກ່ອນ. ເຄື່ອງຂອງທີ່ທາງລຸງໜວດຊື້ມາໃຫ້ຫັ້ນບໍ່ນີ້ນະ? ໂດຍ. ນັ້ນເດ້ ກະມີທາງຜູ້ຫຼັກຜູ້ໃຫຍ່ເພິ່ນຢິບຍື່ນເຂົ້າມາຊ່ອຍເຫຼືອເປັນເບື້ອງຕົ້ນແລ້ວເນາະ. ໂດຍ. ດີອົກດີໃຈນຳຫຼາຍໆ ເຂົ້າສອບນີ້ກະຄືຊິໄດ້ຫຼາຍເຕີບຢູ່ດອກ. ໂດຍ. ຫຼາຍເປັນເດືອນພຸ້ນແຫຼະເນາະ. ເປັນເດືອນພຸ້ນ. ໄດ້ບໍ່ ໄດ້ບໍ່? ບໍ່ໄດ້ນະ. ຮະ? ເຮົາຢາກໃຫ້ມັນ ເຈົ້າຊິຈັບຕັ້ງບໍ່? ໂດຍ. ຈັບບໍ່ໄດ້. ໃສ່ເບິ່ງ. ອຶບ ອີງຢູ່ນີ້ແຫຼະ. ຂ້ອຍກໍຢາກຂຶ້ນຢູ່ ຂ້ອຍຢ້ານຫັກ. ຢ້ານຫັກບໍ່? ຂຶ້ນມາແລ້ວໄໝ? ຮະ? ຂຶ້ນໂລດ. ຂຶ້ນແລ້ວບໍ່? ບໍ່ຫັກດອກ. ໂດຍ. ຂຶ້ນມາໂລດ. ຢ້ານຫັກ. ຢ່າລະ. ເອົ້າ ເຂົ້າມາຢູ່ນີ້ບັດເຢັນ. ຂ້ອຍຄິດວ່າຊິຮ້ອນ. ບໍ່ໄດ້ ມັນເຢັນໄດ໋ ມັນມີຫຍ້າ. ເອີ ຂ້ອຍຢືນຢູ່ຫັ້ນຮ້ອນເຫື່ອໄຫຼໄຄຍ້ອຍ. ມີຫຍ້າເດ້. ໂດຍ ເປັນໄດ ມົດບໍ່ໄດ້ຄົບບໍ່ມື້ຄືນນີ້? ອັນນີ້ເຮົາເຮັດນັ້ນແປນເລີຍນະ. ມົດຫັ້ນແຫຼະ ເຂົາເຈົ້າແຮ່ງ ແຕ່ກີ້ທາງແມ່ຕູ້ເພິ່ນຈຸໄຟຢູ່ນີ້ບໍ່? ໂດຍ. ເອີ ເພິ່ນແຮ່ງ ເຈົ້າທຳຄວາມສະອາດຢູ່ນີ້ແຫຼະ. ກິນຂະໜົມຫັ້ນນະ. ກິນຂະໜອກຂະໜົມ. ໂດຍ. ກິນຂະໜອກຂະໜົມ ຂະໜອກຂະໜົມ ເວລາເຮົາກິນເຮົາກໍເກັບໄວ້ ແລ້ວກໍເອົາໄປຈູດກໍໄດ້. ເອົາ ຂໍໂທດກະດີເດ້ ແມ່ລາວແກງໝາກໝີ່. ທາງແມ່ຕູ້ເພິ່ນເຮັດກັບເຂົ້າໄວ້ໃຫ້ບໍ່? ຕົວນີ້ເຮົາເຮັດເອງ ອັນນີ້ລາວບໍ່ກິນແກງໜໍ່ໄມ້. ເອີ ລາວບໍ່ກິນ. ໂດຍ ລາວບໍ່ກິນໝົກໜໍ່ໄມ້ຫັ້ນນະ ເຮົາກໍເລີຍ ອີ່ແມ່ລາວແກງນັ້ນ ມາກິນຢູ່ພີ້ເດີ. ເອົາ ກິນ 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 ຂ້ອຍກິນມາແລ້ວຂ້ອຍ. ກິນແລ້ວບໍ່? ໂດຍ. ມານະແມ່. ກິນເຂົ້າກ່ອງມາແລ້ວ. ເອົາ ກິນ ກິນ ເຈົ້າກິນ. ມາດູດີ ເຮັດດີໆ ນັ່ງດີໆ. ເອົາ ເອົາ ກິນ ກິນ. ມາພີ້ດູດີ ເຈົ້ານັ້ນ ມາກິນ. ໂອ້ ເຂົ້ານັ່ງຢູ່ໃນ ເຂົ້າຢູ່ທີ່ ເຂົ້າມາ. ມາເດີ ມາກິນເຂົ້າເດີ ໂດຍ FC ໂດຍ. ພາກໄທ ພາກລາວ ພາກໄທ ມາອົບອຸ່ນນ້ອງແດ່ເດີ ມາກິນເຂົ້ານາງຄຳເດີ. ໂດຍ ກິນ ກິນເນາະ. ນ້ອງດູດີກໍມາຮ່ວມກິນນຳມື້ນີ້ເນາະ. ໂດຍ ກິນນຳແມ່ອ້າຍ. ເອົາ ກິນ ກິນ. ບໍ່ມີບ່ວງ. ບໍ່ມີບ່ວງ. ເອົາບ່ວງກິນນີ້ໄດ້ຊະ. ອັນດຽວ. ເອີ ເຫຼືອບ່ວງອັນດຽວ. ໂອ້ຍເນາະ ພີ່ນ້ອງເອີຍ. ເອົາ ດຽວມື້ອື່ນທາງບ່າວໄລຊິຊື້ເຂົ້າມາໃຫ້ເນາະ. ບໍ່ມີບ່ວງ ພີ່ນ້ອງເອີຍ. ເປັນແນວໃດ? ກ້ອນຫີນ. ກ້ອນຫີນ ພີ່ນ້ອງເອີຍ. ລະວັງເດ້ ຫຍ້ຳນີ້ ໂອ້ ແຂ້ວແຕກຍ້ອນເດ້ນີ້. ແຊບບໍ່? ເອີ ອາຫານບ້ານນອກ. ແຊບ. ແຊບ. ນ້ອງດູດີບໍ່ເຫັນຢ້ານເນາະ ນ້ອງດູດີ ຊື່ກະມ່ວນ ເວົ້າກະເກັ່ງ ນ້ອງດູດີ. ບິດສົງການນີ້ຍັງຊິກັບລົງໄປເຮັດວຽກເຮັດງານຄືເກົ່າບໍ່? ໂດຍ. ກັບຢາກໄດ້ບ່ອນນອນນີ້ແຫຼະ ບໍ່ມີ. ຢາກໄດ້ບ່ອນນອນເນາະ. ໂດຍ. ເອົາ ອັນເສົານີ້ນີ້ບໍ່ແມ່ນເສົາຂອງເຈົ້າບໍ່? ບໍ່ແມ່ນ. ບໍ່ແມ່ນບໍ່? ເຮົາບໍ່ມີເສົາ. ໂດຍ. ຂອງເອື້ອຍເຮົາ. ຂອງເອື້ອຍ. ໂດຍ. ເຮືອນຫຼັງ. ເອີ ເຮົາບໍ່ມີຫຍັງ. ບໍ່ມີຫຍັງເນາະ. ໂດຍ. ກັບໄປສູ່ວຽກສູ່ງານຕໍ່ເນາະ. ໂດຍ. ຄັນສົມມຸດວ່າມີວຽກມີງານຢູ່ແຖວນີ້ກະຊິເຮັດຢູ່ແຖວນີ້ເນາະ. ໂດຍ. ເຮັດຢູ່ໃນຕະຫຼາດເຊໂປນນີ້ກໍບໍ່ໄດ້ບໍ່? ເຮັດແລ້ວ. ບໍ່ຮູ້. ມັນບໍ່ມີບໍ່? ໂດຍ ເຮົາບໍ່ໄດ້ໄປສະໝັກ. ເອົາຍັງ ຫົກ ໄປໂຮງຮຽນ. ໄປໂຮງຮຽນນະບໍ່? ໂດຍ. ໄປໂຮງຮຽນແຫຼະ? ໂດຍ ວ່າ ໄປໂຮງຮຽນກ່ອນເດີ FC ພຸ້ນ ຫົກ ຊິ້ນຢູ່ນີ້. ໃສ່ຊິ້ນກ່ອນບັດນີ້. ນ້ອງດູດີກໍໄປບໍ່? ໂດຍ ວ່າ ໄປ ປະມັນແຫຼະ. ໄປ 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 ບັດນີ້ໄປໂຮງຮຽນເດີ. ໂດຍ. ຢ່າພາກັນແຂ່ງແດດເດີ. ໂດຍ. ໄປໂຮງຮຽນນະ ເປັນໄຂ້ເດ້. ພີ່ນ້ອງເອີຍ ເວົ້າເກັ່ງຂະໜາດນີ້. ໄດ້ເສື້ອນະ. ອ້າວ ບໍ່ ໄປ ໄປ ໄປໂລດ ຍາມມື້ແລງບໍ່ໃສ່ກໍໄດ້ເສື້ອຂາວຮະ. ໄປຫຼິ້ນຊື່ໆ ຈ້ະ. ໄປ ເນາະ. ກໍເຫັນເພິ່ນໃນຕະຫຼາດເຊໂປນນີ້ກະ ຄົນທັງແບບວ່າໃນຊົນເຜົ່າເພິ່ນກໍມາເຮັດວຽກເຮັດງານຫຼາຍຢູ່ໃດ໋. ຫຼາຍ ແຕ່ບໍ່ໄດ້ເຄີຍເຮັດໃນເມືອງຕົວເອງ. ບໍ່ເຄີຍເຮັດຢູ່ເມືອງຕົວເອງເນາະ. ໂດຍ. ແຕ່ວ່າເຄີຍຖາມເພິ່ນວ່າກະເງິນເດືອນກະພໍໆກັນໄດ໋ກັບລົງສະຫວັນນະ. ໂດຍ. ຖາມເພິ່ນວ່າເງິນເດືອນເທົ່າໃດ? ເຂົ້າແລກໆ ຄືວ່າ 2 ລ້ານບໍ່ ຫຼືລ້ານປາຍນີ້ແຫຼະ 2 ລ້ານ. ຄັນວ່າຢູ່ພີ້ ຄັນວ່າກິນເຂົ້າເຮົາເອງຫັ້ນນະ ກະເງິນເດືອນປະມານ 3 ລ້ານປາຍ. ຂາຍເຄື່ອງຫວຽດນັ້ນເດ້ ໃນຕະຫຼາດ. ໂອ້ ຂາຍເຄື່ອງຫວຽດ. ໂດຍ. ເຈົ້າເຄີຍໄປເຮັດບໍ່? ໄດ້ຍິນໝູ່ເວົ້າວ່າ ໄດ້ຍິນໝູ່ເວົ້າ. ບັດເຮົາບັດເພື່ອຊິຍ່າງໄປຮອດເນາະ ເຂົາບັດເປີດຮ້ານ ບັດ 5 6 ໂມງເຂົາເປີດ. ອ້າວ ເພິ່ນບໍ່ໄດ້ມີຫ້ອງໃຫ້ຢູ່ບໍ່ຊະ? ບໍ່ຮູ້. ເຊົ່າຫ້ອງຢູ່ຫັ້ນຢູ່ເລີຍ. ແມ່ນບໍ່? ເປັນເດືອນຢູ່ບໍ່ໄດ້ບໍ່? ຈັກແລ້ວຕອນນີ້. ກໍຊິມີແຫຼະບໍ່? ສົມມຸດວ່າຫັ້ນ ຄັນເຮົາບໍ່ຢາກນອນຫັ້ນນະ ເຮົາຢາກເມືອ ຢາກກິນເຂົ້າເຮົາເອງ ມັນ ຕ້ອງ ແຕ່ວ່າເພິ່ນຕ້ອງເປີດແຕ່ເຊົ້າໄດ໋ຕະຫຼາດເນາະ. ໂດຍ. ຄັນເຮົາໄປຢູ່ ເຮົາກໍຕ້ອງ ຄັນເຮົາໄປເຮັດ ເຮົາຕ້ອງພັກຢູ່ພຸ້ນແຫຼະ. ໂດຍ. ຫາຫ້ອງພັກຫ້ອງເຊົ່າ. ໂດຍ. ເນາະ. ເນາະ ເອົາ ສາມີແຕ່ວ່າໃຫ້ທາງສາວຄຳເພິ່ນກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ ບໍ່ລົບກວນເພິ່ນແລ້ວເນາະ ກຳລັງຫິວເຂົ້າຢູ່. ໂດຍ ສະບາຍດີເດີເນາະ. ໂດຍ ໄປ ພີ່ນ້ອງ. ເຫື່ອໄຫຼຂະຍ່ອຍເລີຍເນາະ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະ. ສຳລັບຄລິບນີ້ທາງບ່າວໄລກໍຊິໄດ້ລ່ຳລາແລ້ວເນາະ ພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເນາະ. ໄປ ພີ່ນ້ອງ ສຳບາຍດີເດີເນາະ.